ເອົາ ທຸກຄົນ ໄກ່ປ່າຖືກແລ້ວ ເບິ່ງທ່າ ຖືກໃໝ່ໆ ຕອນໄປຢາມພະຍາບໍ່ເຫັນ ແຕ່ຂາກັບນີ້ ໄດ້ໄກ່ປ່າແລ້ວທຸກຄົນ. ໂອ້ ຕອນໄປຫັ້ນບໍ່ຖືກ ບັດຂາກັບນີ້ໄດ້ຕົວຜູ້ນີ້ ຕົວໂຕບໍ່ໃຫຍ່ປານໃດນີ້. ເອົາເຂົ້ານີ້ໃຫ້ມັນແໜ້ນ. ກາບທັກທາຍສະບາຍດີ ແລ້ວກະສະຫວັດດີທຸກຄົນທີ່ເຂົ້າມາຊົມຄລິບຂອງບ່າວດວງ. ສຳລັບມື້ນີ້ແມ່ນບ່າວດວງກັບນ້ອງສາວຊິໄປຢາມແຫ້ວອີກເທື່ອໜຶ່ງ. ແຕ່ໃຫ້ທຸກຄົນນີ້ກຽມໄປຮັບຊົມຄລິບຍາວໆກັນເລີຍ. ນີ້ ນ້ອງສາວກຳລັງເກັບກິນໝາກໂຕນີ້ນີ້. ຂ້ອຍກໍບໍ່ຮູ້ວ່າມັນແມ່ນໝາກຫຍັງ ແຕ່ວ່າຢູ່ບ້ານເຮົາເດັກນ້ອຍເຂົາມັກກິນ. ມັນຈະຫວານໜ້ອຍໜຶ່ງນີ້ ມັນບໍ່ຫວານປານໃດ. ໄມ້ໂຕນີ້ນີ້ເຮົາຊິສານບ່ອນເກົ່ານີ້ ຫຼັງໂຕໃດໂຕມັນເພນີ້ ເຮົາຊິໃສ່ຄືນນີ້. ເຮົາຖ່າຍມັນຈັນ. ນີ້ ເຮົາຊິເຮັດສອງເບື້ອງນີ້ ເບື້ອງນີ້ແລ້ວ ແລ້ວກໍຊິເຮັດເບື້ອງນີ້ອີກ ຄືເກົ່າ ເຮັດຄືເກົ່າ. ນີ້ ຕອນນີ້ເຮົາກໍເຮັດຮຽບຮ້ອຍແລ້ວ ແຕ່ເຮົາຊິຜ່າເຄິ່ງນີ້ ຕອນນີ້ເຮົາໄດ້ສອງອັນເດ້. ນີ້ແຫຼະ ນີ້ ເຮົາໄດ້ສອງອັນເລີຍນະ. ນີ້ ເຮົາໄດ້ ດ້ສີ່ອັນແຫຼະ ພໍແລ້ວ. ແຕ່ເຮົາຊິໄປໃສ່ບ່ອນໃດມັນເພ ແຕ່ເຮົາຊິ ຕົວນີ້ນີ້ຫຼັກ ເຮົາຊິເຮັດຫຼັກວ່າ ຕົວນີ້ຫຼັກມັນນີ້ ນີ້ແຫຼະຫຼັກຂອງມັນ. ໄປທຸກຄົນມາເບິ່ງຈັກໜ້ອຍ ບັດຊິໃສ່ນີ້ ມາເບິ່ງວິທີໃສ່. ນີ້ແຫຼະຫຼັກຂອງມັນ ປະມານນີ້ແຫຼະ. ນີ້ເຮົາໄປເຮັດຮຽບຮ້ອຍແລ້ວ ແຕ່ເຮົາຊິໄປໃສ່ບ່ອນໃດຕົວມັນເພນີ້ ເຮົາຊິໄປໃສ່ຕື່ມ. ນີ້ ເອົາ ຕອນນີ້ເຮົາກໍມາຮອດແຖວແລ້ວ ແຕ່ເຮົາຊິຢາມເລີຍ ບໍ່ຮູ້ວ່າມີສັດຊິຖືກຫຼືບໍ່ ມີແຕ່ເຮົາຊິໄປຢາມເລີຍ. ລັງຕົວນີ້ນີ້ມັນລັ່ນຊື່ໆນີ້ ມີແຕ່ເຮົາຊິໃສ່ໃໝ່ຄືນ. ຕົວໃດມັນລັ່ນ ມີແຕ່ເຮົາຊິໃສ່ໃໝ່ແຫຼະ ສ່ວນຕົວໃດຕົວມັນເພນີ້ ມີແຕ່ເຮົາກໍຊິໃສ່ໃໝ່ຄືເກົ່າຫັ້ນແຫຼະ ໃສ່ຕົວນີ້. ສ່ວນຕົວມັນຫັກນີ້ ມີແຕ່ເຮົາຊິເອົາຊາຍຕົວນີ້ນີ້ ຊາຍແຫ້ວນີ້ໄປ ເພາະຢູ່ນີ້ມັນຖີ່ແນ່ນີ້ ເຮົາຈະບໍ່ແປງ ແຕ່ເຮົາຈະເອົາຊາຍຕົວນີ້ແຫຼະໄປໃສ່ບ່ອນໃໝ່. ນີ້ຕົວນີ້ນີ້ ຕົວນີ້ມັນຫັກ ແຕ່ເຮົາຈະໃສ່ໃໝ່ແຫຼະ ເຮົາຈະເຮັດໃໝ່ຕົວນີ້. ນີ້ແຫຼະ ເຮົາຊິເຮັດຕົວໃໝ່ອີກ. ນີ້ແຫຼະ ມີແຕ່ເຮົາຊິໃສ່ຕົວໃໝ່ນີ້ແຫຼະ. ໂອເຄ ສ່ຳນີ້ກໍຮຽບຮ້ອຍແລ້ວ. ນີ້ແຫຼະບ່ອນຕົວມັນແພງ ຈະໃສ່ອີກ. ນີ້ ນີ້ວິທີໃສ່ຂອງມັນ ກໍບໍ່ໄດ້ຍາກປານໃດນີ້ ແຕ່ສຽບນີ້ໃຫ້ມັນແໜ້ນ. ນີ້ຕອກເບິດສອງເບື້ອງເລີຍ. ນີ້ວິທີ ນີ້ແຫຼະວິທີຫາງ. ສ່ຳນີ້ກໍໂອເຄ. ບື້ອງນີ້ເຮົາກໍຢາມສຸດແລ້ວ ແຕ່ເຮົາຊິໄປຢາມເບື້ອງຫັ້ນຕໍ່ພຸ້ນ ຍັງຍາວອີກແຫ້ວຂອງເຮົານີ້ ເຮົາຊິໄປຢາມເບື້ອງຫັ້ນອີກ. ສຳລັບເຮົາຢາມເບື້ອງນີ້ນີ້ກໍບໍ່ໄດ້ຖືກຫຍັງ ແຕ່ເຮົາຊິໄປຢາມເບື້ອງຫັ້ນອີກ. ແຕ່ເຮົາຊິຕັກນ້ຳຕື່ມນີ້ ເພາະຍັງໄກອີກ. ເຮົາໄປຢາມມື້ຊືນນີ້ ເຮົາບໍ່ໄດ້ຖືຕຸກນ້ຳ ນ້ອງສາວເຮົານີ້ຫິວນ້ຳແຮງ ແຕ່ວ່າເຮົາມາມື້ນີ້ນີ້ ເຮົາຖືຕຸກນ້ຳ ແຕ່ເຮົາຊິຕັກນີ້. ແຕ່ເຮົາຊິກຽມໄປຢາມຕໍ່ອີກ. ຕົວນີ້ມີແຕ່ເຮົາຊິໃສ່ໃໝ່ແຫຼະ ຕົວນີ້ແຫຼະໂຕອົ້ນຖືກມື້ນັ້ນ ມັນກັດເບິດເລີຍນີ້ ໃສ່ບໍ່ໄດ້ ໃສ່ຄືນບໍ່ໄດ້ ມີແຕ່ເຮົາຊິໃສ່ຕົວໃໝ່ແຫຼະນີ້ ໂຕເຮັດມື້ກີ້ນີ້. ນີ້ໄທເດີ ນີ້ແຫຼະ ດຽວເຮົາຊິໃສ່ໃໝ່ນີ້. ໂອເຄ ຕົວນີ້ເຮົາກໍໃສ່ຄືນສຳເລັດແລ້ວ ແຕ່ເຮົາຊິໄປບ່ອນໃໝ່ອີກ. ຕອນນີ້ມີແຕ່ເຮົາຊິໄປຢາມເລື້ອຍໆລະ ຕອນນີ້ເຮົາກໍບໍ່ໄດ້ຫຍັງເລີຍ ມີແຕ່ເຮົາຊິໄປຢາມອີກ ບໍ່ຮູ້ວ່າຊິມີສັດຖືກອີກບໍ່ ແຕ່ກຽມມາລຸ້ນນຳກັນແຫຼະ. ເຮົາມາຢາມກະໃກ້ຊິຮອດໄຮ່ແລ້ວ ແຕ່ກໍບໍ່ໄດ້ຫຍັງເລີຍ ແຕ່ເຮົາຊິຢາມໄປຕໍ່ອີກ. ມີແຕ່ໂຕມັນລັ່ນນີ້ແຫຼະ ນີ້. ຕອນນີ້ເຮົາກໍຢາມສຸດແລ້ວ ແຕ່ຍັງອີກບ່ອນໜຶ່ງນີ້. ສຳລັບເບື້ອງນີ້ນີ້ກໍບໍ່ມີຫຍັງຖືກເລີຍ ແຕ່ເຮົາຊິໄປຢາມອີກບ່ອນໜຶ່ງນີ້ ບໍ່ຮູ້ວ່າຊິມີສັດຖືກຫຼືບໍ່ນີ້. ເອົາ ແຕ່ໃຫ້ທຸກຄົນນີ້ກຽມມາລຸ້ນອີກ ວ່າບ່ອນເຮົາຊິໄປຢາມຫັ້ນວ່າ ຊິມີໜູຊິຖືກຫຼືບໍ່ນີ້. ມາຮອດຖຽງໄຮ່ແລ້ວ. ແຕ່ເຮົາຊິເລາະເບິ່ງໄຮ່ອີກຈັກໜ້ອຍ ຢ້ານມີຈຳພວກສັດນີ້ລົງມາທຳລາຍເຂົ້າຂອງເຮົາ. ຫຼັງຈາກທີ່ເຮົາເລາະເບິ່ງໄຮ່ຂອງເຮົານີ້ສຳເລັດແລ້ວ ແຕ່ເຮົາຊິກຽມກັບເມືອຖຽງອີກ. ນ້ອງສາວນີ້ຖ້າຜູ້ດຽວຢູ່ຫັ້ນ. ນ້ອງສາວນີ້ກຳລັງຊິດັງໄຟນີ້ ແຕ່ໄຟກໍບໍ່ທັນຕິດປານໃດນີ້. ເນາະ ມີແຕ່ເຮົາຊິກິນເຂົ້າຢູ່ນີ້ເລີຍແຫຼະ ເພາະເຮົາມາຄັ້ງນີ້ນີ້ ເຮົາໄດ້ຖືເຂົ້າມານຳ ມີແຕ່ເຮົາຊິກິນເຂົ້າແຫຼະ ແລະ ເຂົ້າມັນຕົ້ນກັບປົ່ນປານິນນີ້ ທີ່ເຮົາຖືມາແຕ່ບ້ານນີ້. ເຮົາໄປຊຸດກ່ອນນີ້ ເຮົາບໍ່ໄດ້ຖືເຂົ້ານີ້ ຫິວເຂົ້າແຮງນີ້ ເກືອບຍ່າງເມືອບ້ານບໍ່ຮອດ. ແຕ່ເຮົາມາຊຸດນີ້ນີ້ ເຮົາຖືເຂົ້າມານຳນະ. ເອົາມາ ມາ ທຸກຄົນນີ້ ມາກິນເຂົ້ານຳກັນນີ້. ນີ້ ນີ້ແຫຼະຂອງກິນນີ້. ຕອນນີ້ເຮົາກໍກິນເຂົ້າຮຽບຮ້ອຍແລ້ວ ສ່ວນເຂົ້າກໍຍັງເຫຼືອຢູ່ນີ້. ຫຼັງຈາກທີ່ເຮົາກິນເຂົ້າແລ້ວ ມີແຕ່ເຮົາຊິພັກຜ່ອນຢູ່ນີ້ອີກໜ້ອຍໜຶ່ງ ປະມານ 10-20 ນາທີນີ້. ຫຼັງຈາກນັ້ນເຮົາຈຶ່ງລົງໄປຢາມອີກ. ເອົາ ມີແຕ່ເຮົາຊິໄປຢາມເລີຍນີ້. ນີ້ແຫຼະ ເຮົາມາຮອດແລ້ວບ່ອນແຫ້ວນີ້ ມີແຕ່ໃຫ້ທຸກຄົນນີ້ກຽມມາລຸ້ນນຳກັນນີ້. ນີ້ ໄດ້ແຕ່ໂຕນົກນີ້. ໂຕອື່ນຫັ້ນບໍ່ຖືກ ໂຕນົກຫັ້ນຖືກ. ນີ້ແຫຼະ ໄດ້ແຕ່ນົກໂຕໜຶ່ງ. ເນາະ ຕອນນີ້ເຮົາກໍຢາມສຸດແລ້ວ ແຕ່ກໍບໍ່ໄດ້ຫຍັງ ໄດ້ແຕ່ນົກໂຕໜຶ່ງ. ແຕ່ເຮົາຊິມາຫາໜໍ່ໄມ້ອີກ ໜໍ່ໄມ້ຊິມີຫຼືບໍ່ນີ້. ນີ້ ໜໍ່ໄມ້ນີ້ ດຽວ ນີ້ແຫຼະ ໜໍ່ໄມ້ເຮົາກໍໄດ້ເທົ່ານີ້ນີ້ ແຕ່ເຮົາຊິເອົາເມືອລ້າງຈັກໜ່ອຍນີ້. ເຮົາຊິຍ່າງເມືອເລີຍ ກໍຊິເອົາໜໍ່ໄມ້ພວກນີ້ແຫຼະເມືອລ້າງນີ້. ຊິຍົກໃສ່ກະຖົງເລີຍເນາະ. ດອກເອົາ ມາ ນີ້ກໍເຮົາຊິລ້າງໜໍ່ໄມ້ຢູ່ນີ້ແຫຼະ ເຮົາຊິປອກໜໍ່ໄມ້ ແລ້ວກໍລ້າງເລີຍ. ແຕ່ເຮົາຊິຍັດເດີໜໍ່ໄມ້ນີ້. ເຮົາຊິຍັດແລ້ວກໍຊິເມືອເລີຍ. ເອົາ ທຸກຄົນ ໄກ່ປ່າຖືກແລ້ວ ຈຶ່ງຖ່າຍ. ຖືກໃໝ່ໆ ຕອນໄປຢາມໄຮ່ຢາບໍ່ເຫັນ ແຕ່ຂາກັບນີ້ ໄປໄກ່ປ່າແລ້ວທຸກຄົນ. ໂອ້ ຕອນໄປຫັ້ນບໍ່ຖືກ ບັດຂາກັບນີ້ໄດ້. ໄດ້ແລ້ວ. ໄດ້ຕົວຜູ້ນີ້ ຕົວໂຕບໍ່ໃຫຍ່ປານໃດນີ້. ໂອ້ ນີ້ກະຫຼັງທຳອິດແລ້ວມັນຖືກ ຕອນໄປຫັ້ນບໍ່ຖືກ ແຕ່ວ່າຕອນກັບນີ້ມັນຖືກນີ້. ນີ້ແຫຼະ ສຳລັບມື້ນີ້ນີ້ແມ່ນເຮົາໄດ້ໂຕໜຶ່ງນີ້ ໄກ່ປ່າ ແລ້ວກະນົກອີກໂຕໜຶ່ງ. ເອົາ ແຕ່ເຮົາຊິເມືອເດີ. ເອົາ ແຕ່ເຮົາຊິຖືເມືອແບບນີ້ແຫຼະ. ແຕ່ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ນີ້. ສຳລັບໃຜທີ່ມັກຄລິບຫາກິນຂອງເຮົານີ້ ຢ່າລືມກົດໄລ້ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປນີ້. ແລ້ວກະຂອບໃຈທຸກຄົນນີ້ ທີ່ເຂົ້າມາຮັບຊົມຄລິບຂອງເຮົານີ້ແຕ່ຕົ້ນຈົນຈົບ. ຂອບໃຈ.